ລັດຖະບານນີ້ເພິ່ນປຶກສາຫາລືກັນອີ່ຫຍັງ ເພິ່ນວ່າກັນແນວໃດ. ເຮົາໄປເບິ່ງລາຍລະອຽດນຳກັນ. ໄຂກອງປະຊຸມສະໄໝສາມັນປະຈຳເດືອນພຶດສະພາ 2024. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2024 ໄດ້ໄຂຂຶ້ນໃນຕອນເຊົ້າມື້ນີ້ ວັນທີ 23 ພຶດສະພາ 2024 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງອົງການເຂົ້າຮ່ວມແບບເຊິ່ງໜ້າ, ການນຳບັນດາແຂວງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳຄິດຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນມິຖຸນາ ປະຈຳເດືອນ 6. ກອງປະຊຸມຄັ້ງນີ້ຈະດຳເນີນເປັນເວລາ 2 ວັນ, ເຊິ່ງຈະໄດ້ພ້ອມກັນຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນຕໍ່ບັນດາຫົວຂໍ້ທີ່ສຳຄັນ ຄື ສະຫຼຸບການຈັດຕັ້ງປະຕິບັດວຽກງານຈຸດສຸມປະຈຳເດືອນພຶດສະພາ ແລະ ທິດທາງແຜນການປະຈຳເດືອນມິຖຸນາຂອງລັດຖະບານ, ສະພາບພົ້ນເດັ່ນໂດຍຫຍໍ້, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ, ຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນໆ ຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບປ່າໄມ້, ຮ່າງດຳລັດວ່າດ້ວຍການກວດກາແຮງງານ, ຮ່າງດຳລັດວ່າດ້ວຍການສຶກສາພາກເອກະຊົນ. ລາຍງານຄວາມພ້ອມບັນດາຫົວຂໍ້ ແລະ ເນື້ອໃນທີ່ຈະນຳເຂົ້າພິຈາລະນາຕໍ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ເຊິ່ງລັດຖະບານຈະລາຍງານທັງໝົດຫົກຫົວຂໍ້ ແລະ ຮ່າງກົດໝາຍສີ່ສະບັບ ຄື ບົດລາຍງານລວມກ່ຽວກັບສະພາບການຈັດຕັ້ງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2024 ແລະ ແຜນການ 6 ເດືອນທ້າຍປີຂອງລັດຖະບານ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ບົດລາຍງານກ່ຽວກັບແຜນພັດທະນາເສດຖະກິດສັງຄົມໄລຍະ 6 ເດືອນຕົ້ນປີ 2024 ແລະ ແຜນການ 6 ເດືອນທ້າຍປີ 2024 ຂອງລັດຖະບານ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໄລຍະ 6 ເດືອນຕົ້ນປີ ແລະ ໄລຍະທ້າຍເດືອນຕົ້ນປີ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນເງິນຕາ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີຂອງລັດຖະບານ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດາໂຄງການລົງທຶນແຮ່ທາດໃນໄລຍະຜ່ານມາ ແລະ ກຳນົດແຜນການຈັດຕັ້ງປະຕິບັດວຽກງານດັ່ງກ່າວໃນຕໍ່ໜ້າຂອງລັດຖະບານ ຕິດພັນກັບການຈັດຕັ້ງປະຕິບັດຂອງມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 95/ສພສ ລົງວັນທີ 18 ກໍລະກົດ 2023 ວ່າດ້ວຍການຮັບຮອງເອົາວິໄສທັດຮອດປີ 2040 ແລະ ຍຸດທະສາດການພັດທະນາແຮ່ທາດຮອດປີ 2030. ບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດາຄາດໝາຍພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າຂອງລັດຖະບານ ຕິດພັນກັບການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 82/ສພສ ລົງວັນທີ 30 ທັນວາ 2022. ລາຍງານກ່ຽວກັບການສ້າງ ແລະ ປັບປຸງກົດໝາຍຈຳນວນສີ່ສະບັບ ຄື ກົດໝາຍວ່າດ້ວຍຊັບພະຍາກອນເປັນຢາ ສະບັບສ້າງໃໝ່, ກົດໝາຍວ່າດ້ວຍສະຫະກອນ ສະບັບສ້າງໃໝ່, ກົດໝາຍວ່າດ້ວຍການສົ່ງເສີມການລົງທຶນ ສະບັບປັບປຸງ, ກົດໝາຍວ່າດ້ວຍການທ່ອງທ່ຽວ ສະບັບປັບປຸງ. ໂອກາດດັ່ງກ່າວເປີດກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບພົ້ນເດັ່ນທີ່ເກີດຂຶ້ນຢູ່ສາກົນ ແລະ ພາກພື້ນ ຍັງສືບຕໍ່ຜັນແປໄປຢ່າງສະຫຼັບຊັບຊ້ອນ, ໂດຍສະເພາະບັນຫາຂໍ້ຂັດແຍ່ງຕ່າງໆ, ບັນຫາໄພພິບັດທຳມະຊາດ, ບັນຫາຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍທີ່ຈະສົ່ງຜົນກະທົບຕໍ່ການພົວພັນ ຕໍ່ການຟື້ນຕົວ ແລະ ຂະຫຍາຍຕົວຂອງເສດຖະກິດໂລກ. ສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ ໄດ້ຍົກໃຫ້ເຫັນບາງວຽກງານພາຍໃນປະເທດ ທີ່ຈະຕ້ອງໄດ້ພ້ອມກັນສຸມທຸກກຳລັງທົ່ວສັງຄົມແກ້ໄຂໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ. ເປັນຕົ້ນ ຄວບຄຸມລາຄາສິນຄ້າ, ອັດຕາແລກປ່ຽນ, ອັດຕາເງິນເຟີ້, ລວມທັງບັນຫາເຄັ່ງຮ້ອນ, ຂໍ້ຈຳກັດ ແລະ ສິ່ງທ້າທາຍຕ່າງໆ ຕໍ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມກັນນີ້ຍັງໄດ້ຮຽກຮ້ອງໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄວາມຄິດຄວາມເຫັນຢ່າງເລິກເຊິ່ງຕໍ່ບັນຫາຫົວຂໍ້ທີ່ນຳມາພິຈາລະນາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ ແລະ ມີທາງອອກທີ່ຈະແຈ້ງ ເພື່ອເຮັດໃຫ້ກອງປະຊຸມລັດຖະບານໃນຄັ້ງນີ້ ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້, ແນໃສ່ໃຫ້ຜົນຂອງກອງປະຊຸມໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ. ອັນນີ້ຄືກອງປະຊຸມປະຈຳເດືອນພຶດສະພາຂອງລັດຖະບານ. ນີ້ກໍຖືວ່າມື້ທີ 1 ເນາະ, ມື້ທີ 1 23 ຈົບ ມື້ອື່ນອີກສືບຕໍ່ທີ 24 ເນາະ. ຖືວ່າເພິ່ນຈະເຮັດສອງມື້ ເພິ່ນຈະເຮັດສອງມື້ກອງປະຊຸມ 23 24 ພຶດສະພາ 23 24 ພຶດສະພາກອງປະຊຸມ. ຢູ່ນີ້ກະປະມານນີ້ລະ ມີນັກລາຍການ ຈຸດສຸມຈຸດສິມອີ່ຫຍັງກໍແລ້ວແຕ່ ວຽກງານຈຸດສຸມ ວຽກງານເຄັ່ງຮ້ອນ ວຽກງານເອົາແທ້ເອົາວ່ານີ້ກໍຊິປະມານນີ້ລະ ກໍເປັນ ກໍຊິເວົ້າເຖິງຢູ່ດອກວ່າ ໂດຍສະເພາະແມ່ນວຽກງານເຄັ່ງຮ້ອນ ຄວບຄຸມອັດຕາແລກປ່ຽນ ອັດຕາເງິນເຟີ້ ລາຄາສິນຄ້າຊີ້ແຫຼະ ລາຄາສິນຄ້າ ອັດຕາເງິນເຟີ້ ອັດຕາແລກປ່ຽນ ຄວບຄຸມແນວໃດ ຄວບຄຸມແນວໃດກັນ. ຄັນວ່າສະພາບເສດຖະກິດມັນຍັງອ່ອນນ້ອຍແນວນີ້ ກະຄວບຄຸມແນວໃດກະຊິບໍ່ໄຫວເນາະ ສະພາບເງິນເຟີ້ນີ້ນະ ສະພາບເງິນອ່ອນຄ່າ ສະພາບເງິນອ່ອນຄ່າ ເພາະວ່າເຮົາບໍ່ມີສິນຄ້າສົ່ງອອກວ່າຊັ້ນຊະ ລາຍຮັບເຮົາຕິດລົບວ່າຊັ້ນຊະ ລາຍຮັບຕິດລົບນີ້ຊິໄປຍູ້ແຮງອັດຕາແລກປ່ຽນແນວໃດ ຊິໄປຍູ້ແຮງແກ້ເງິນເຟີ້ໄດ້ເທົ່າໃດເນາະ. ມີແຕ່ເຮັດແນວໃດໃຫ້ມີການສົ່ງອອກຫຼາຍ ສົ່ງລາຍຮັບໃຫ້ມັນສາມາດຖົມຂຸມກັບລາຍຈ່າຍ ຫຼືວ່າສົ່ງອອກອັນກັບນຳເຂົ້າໃຫ້ມັນດຸ່ນດ່ຽງວ່າຊັ້ນຊະ. ບໍ່ດຸ່ນດ່ຽງກໍຢ່າໃຫ້ມັນຂາດທຶນຫຼາຍ ຢ່າໃຫ້ມັນຕິດລົບຫຼາຍວ່າຊັ້ນຊະ ຢ່າໃຫ້ມັນຂາດເຂີນກັນຫຼາຍ. ຄັນຊັ້ນ ຄັນວ່າຍັງໄກຢູ່ແບບນີ້ນີ້ ເປັນໄປບໍ່ໄດ້ ຊິໄປແກ້ໄຂເງິນເຟີ້ໄດ້ ເງິນຕາບໍ່ມີວ່າຊັ້ນຊະ ເຮົານີ້ ເງິນຕາ ເງິນຄັງໃນຄັງສຳຮອງ ເງິນຕາຕ່າງປະເທດໃນຄັງສຳຮອງນີ້ກໍບໍ່ມີ ເງິນຄຳກໍບໍ່ມີວ່າຊັ້ນຊະ. ເງິນຄັງສຳຮອງນີ້ກຸ້ມກິນແຕ່ 3 ເດືອນ ກຸ້ມກິນແຕ່ 3 ເດືອນເດ້. ຄັນປິດປະຕູຄືຊ່ວງໂຄວິດຫັ້ນ ໃຊ້ຈ່າຍພາຍໃນເງິນຄັງແຫ່ງຊາດນີ້ ລ້ຽງກັນໄດ້ແຕ່ 3 ເດືອນ ເຮັດໃດຊິໄປລອດ ເຮັດໃດຊິໄປລອດ. ຄັນເວົ້າແນວນັ້ນ